ໄປຄືຊິຝົນມາແຫຼະພຸ້ນ ແມ່ນແນ່ນອນແຫຼະແບບນີ້ ນີ້ ອ້າຍເພິ່ນເຮັດມື້ນີ້ທາງນີ້ ເຮັດຝັງຫຼັກໄມ້ ແລ້ວກະເຮັດປະຕູຮົ້ວ ປະຕູເຂົ້າສວນຂອງບ່າວຕຽງເນາະ ພີ່ນ້ອງເນາະ. ຮຽບຮ້ອຍ ປະຕູທາງເຂົ້າສວນບ່າວຕຽງ ພີ່ນ້ອງ ມີລັອກຄັກແນ່ ນີ້. ຄັນບໍ່ຕັດເຮັດຟືນກະເສຍດາຍຖິ້ມ ພີ່ນ້ອງເອີຍ ເພາະວ່າຕັດເຮັດຟືນດີກວ່າ ສະບາຍໃນຍາມຈຳເປັນ ຢ່າງເຊັ່ນໃນຍາມຝົນ ມີຟືນດັງ. ພໍດີແລ້ວ ຍັງເຫຼືອແຕ່ຕົວໃຫຍ່ມັນ. ກະຈົມແລ້ວ ຕົວນ້ອຍໆມັນນະ ໄປໃຫ້ບ່າວເມກຕົວໃຫຍ່ໆ ມາຊະ ມາຈົມເທົ່ານັ້ນ. ໃສ່ໃນນີ້ ປົງ ຮຽບຮ້ອຍ ພີ່ນ້ອງເນາະ ນີ້ ເພາະວ່າມື້ວານນີ້ ຕົວນີ້ແມ່ນວ່າເຂົາຊິຖົມເນາະ ເພິ່ນຊິຂວັດດິນມາແຕ່ເທິງພຸ້ນ ຖົມເບິດຕົວນີ້ ໃຫ້ມັນພຽງ ພຽງກັບຕົວເບື້ອງເຮົາພີ້. ມາ ພີ່ນ້ອງເອີຍ ເປີດພາບມາມື້ນີ້ ກະຕໍ່ຈາກມື້ວານນີ້ເນາະ ພີ່ນ້ອງເນາະ ແຕ່ວ່າມື້ນີ້ບໍ່ເຫັນລົດໄຖ ຕົວລົດໄຖດິນນັ້ນບໍ່ເຫັນມາ ພີ່ນ້ອງເອີຍ ສົງໄສພັກງານແລ້ວມື້ນີ້ ເບິ່ງທ້ອງຟ້າກະຄືມືດຄຶ້ມ ມືດຄຶ້ມຢູ່ ພີ່ນ້ອງເອີຍ ໜ້າຈະແມ່ນຝົນຕົກ ພີ່ນ້ອງເອີຍເນາະ ເບິ່ງພຸ້ນ ທາງປ່າມີລົມມາແລ້ວ ພີ່ນ້ອງເອີຍ ເບິ່ງສົງໄສຄືຊິຝົນມາແລ້ວພຸ້ນ ແມ່ນແນ່ນອນແລ້ວແບບນີ້ ນີ້ ອ້າຍເພິ່ນເຮັດມື້ນີ້ທາງນີ້ ເຮັດຝັງຫຼັກໄມ້ ແລ້ວກະເຮັດປະຕູຮົ້ວ ປະຕູເຂົ້າສວນຂອງບ່າວຕຽງເນາະ ພີ່ນ້ອງເນາະ. ບ່າວໂກກະຕອນເຊົ້ານີ້ກະບໍ່ໄດ້ມາ ພີ່ນ້ອງ ມາຄັບແລງປະມານບ່າຍໂມງ ຫຼືວ່າ 1 ໂມງ 11 12 ໂມງຈຶ່ງມາ ພີ່ນ້ອງເນາະ ເພາະວ່າມື້ເຊົ້ານັ້ນກະຊັກເຄື່ອງ ແລ້ວຊັກເຄື່ອງຈຶ່ງມານີ້ ພີ່ນ້ອງ ພຸ້ນໄມ້ເຮົາກະຍັງຢູ່ ພີ່ນ້ອງເນາະ ພຸ້ນ ແມ່ນໄມ້ຟືນ ພີ່ນ້ອງເອີຍ ຟືນຂອງບ່າວໂກນີ້ແຫຼະ ພີ່ນ້ອງເອີຍເນາະ. ທຳອິດກະຊິຄິດວ່າໃຫ້ນ້ອງມາຂົນ ແຕ່ວ່າບໍ່ມີໃຜມາຂົນໃຫ້ ພີ່ນ້ອງເອີຍເນາະ ກະຕ້ອງໄດ້ປະກ່ອນ ໂຈະໄວ້ກ່ອນ ພີ່ນ້ອງເອີຍເນາະ. ເປີດພາບມາເຫັນໜ້າເຫັນຕາກັນ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກະຕໍ່ຈາກມື້ວານນີ້ ພີ່ນ້ອງເອີຍເນາະ. ມື້ວານນີ້ແມ່ນວ່າຍໍ ມື້ນີ້ແມ່ນວ່າຊິກອງໄວ້ ພີ່ນ້ອງເນາະ ແລ້ວກະເພື່ອໃຫ້ມັນສຳເລັດ ພີ່ນ້ອງ ກອງຟືນເນາະ ພີ່ນ້ອງເນາະ. ບໍ່ແມ່ນຂອງໃຜ ກະຂອງບ່າວໂກເອງ ພີ່ນ້ອງເນາະ ເພາະວ່າບ່າວເມກແລ້ວກະບໍ່ເອົາ ຖ້າວ່າບໍ່ເອົາກະຊິຖົມຖິ້ມຊື່ໆ ພີ່ນ້ອງເນາະ. ກະເລີຍກະເທີນຊະ ມີຟືນແລ້ວກະເອົາຟືນຊະ ເຮັດຟືນ ບໍ່ໄດ້ດັງໄຟເນາະ ພີ່ນ້ອງເນາະ ໃນຍາມຈຳເປັນ ພີ່ນ້ອງເນາະ. ມື້ນີ້ທາງອ້າຍແດງເພິ່ນກະເຮັດປະຕູຮົ້ວ ພີ່ນ້ອງເນາະ ປະຕູຮົ້ວເຂົ້າສວນຂອງບ່າວຕຽງເນາະ. ດຽວເບິ່ງນຳກັນ ພີ່ນ້ອງ. ນີ້ ຝົນກະຊິມາ ພີ່ນ້ອງເອີຍ. ໂອ້ ແລ້ວບໍ່ບັດນີ້? ຢ່າດູມານອນນຳ. ສະບາຍດີເດີ ອ້າຍແດງ. ໂອ້ຍ ສະບາຍດີບັກໂຄ. ຢ້ານຫຼານມານອນນຳ. ສວຍຫຼາຍເນາະ. ຊັກເຄື່ອງມື້ນີ້ ເລີຍສາກນີ້ ເຮັດປະຕູຮົ້ວ ປະຕູຮົ້ວເຂົ້າສວນ. ກະເທີນ. ໂອ້ ປະຕູຮົ້ວເຂົ້າສວນ ໂຫດເນາະ. ຂຽນໃສ່ອີກຈັກໜ້ອຍທາງໜ້າ. ຂຽນແບບໃດ? ບໍ່ຈັກ ບໍ່ຄືກັນ. ນ້ຳຈັບ. ປະຕູຮົ້ວກະໂຫດສຸດ. ສະໜາມຈັບເພິ່ນແດ່. ຝົນກໍຊິຕົກເນາະນີ້ເນາະ. ແມ່ນ ຕົກ. ໂອ້ ມື້ວານນີ້ບໍ່ໄດ້ຕົກບໍ່? ບໍ່ແລ້ວເນາະ. ໂດຍ. ມື້ນີ້ລະຊິຕົກ ເບິ່ງຄຶ້ມແລ້ວນະ. ຍາມໃດໃຫ້ເບິດ ບໍ່ເບິດ ນ້ຳຕົວນີ້. ລົດໄຖເຂົາບໍ່ມາບໍ່? ບໍ່ ລົດໄຖບໍ່ມາ. ໂອ້ຍ ບາດນີ້ ຈັກມື້ຊິແລ້ວນີ້? ຄິດວ່າເພິ່ນມາມື້ນີ້ແລ້ວແລ້ວພຸ້ນ ໂຕພຸ້ນ ໂຕ ນີ້ກໍແລ້ວແຫຼະ. ຈັກໂມງລາວເລີກວານນີ້? ປະມານ 5 ໂມງ. ໂອ້ ວ່າໃໝ່ ທາງປະຕູເຂົ້າ ຕອກແລ້ວບໍ່ ຕະປູແປ້ນນີ້? ຍັງ ຍັງ ຍັງບໍ່? ຍັງຄາເຮັດປະຕູ. ຕ້ອງໄດ້ຕອກຕະປູແປ້ນຕາມນີ້ພີ່ນ້ອງເອີຍ. ຈັກໜ້ອຍວ່າ ໂຈນມັນເຫັນງາມໆແນວນີ້ ດຽວຄັກແລ້ວແລ້ວ. ມັນມາໝາກເອົາ ມາຈຶກງັດ ເອົາເຫຼັກງັດ ງັດ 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 ແລ້ວຈະຕອກຕະປູຫົກເນາະ. ແມ່ນ. ຕະປູຫົກ ຕ້ອງໄປຕອກເສີມເອົາອີກ ເສີມຕະປູ ອັນນີ້ ລອງອັດເບິ່ງມັນແລ້ວລະບໍ່? ຮຽບຮ້ອຍ ອັດມາ ບີບຣີໂມດກ່ອນ. ແນວລັອກທາງນອກບໍ່? ແມ່ນ. ຈະເຮັດທາງໃນກໍບໍ່ແນວລັອກນະ ເຮັດທາງໃນ. ບັດເຈົ້າຊິເມືອ ເຈົ້າຊິລັອກແນວໃດ? ເອົາມືນີ້ແຫຼະ ຍັດມາທາງໃນພີ້. ໃສ່ ກຸນແຈມາ ກຸນແຈມາ. ລັອກທາງນອກ ບໍ່ເປີດດອກ. ເຮັດປະຕູເຂົ້າບ້ານ ຫຼືວ່າເຂົ້າສວນຂອງບ່າວຕຽງພີ່ນ້ອງນະ. ອ້າຍແດງຈັດໃຫ້ປະຕູຮົ້ວລຽບຮ້ອຍ ຣີໂມດອັດຕະໂນມືອີກ ແມ່ນອັດຕະໂນມັດເດ້. ຂ້ອຍຄິດວ່າທາງໃນຈະໃສ່ກາງເກງ ເຮົາກໍຈັບຈັ່ງຊີ້ ຊີ້ ຮຽບຮ້ອຍ ປະຕູຮົ້ວເຂົ້າສວນບ່າວຕຽງ ອັດຕະໂນມື ບໍ່ແມ່ນອັດຕະໂນມັດເດ້ ອັດຕະໂນມື. ເສັ້ນທາງໄປສວນບໍລິສັດ ປູຢາງຄັກແນ່ ແລ້ວກໍເສັ້ນທາງເຂົ້າສວນບ່າວຕຽງກັບປູຢາງຄັກແນ່ນີ້ ສະບາຍ. ແຈກພໍດີດອກໃຫຍ່ເນາະ ກັນຂະໂມຍ. ຈັ່ງໃດ? ລັອກ ໂອ້ ບຸນຍ່າງມາທາງພຸ້ນ ຮຽບຮ້ອຍ. ປະມານນີ້ແຫຼະ. ຮຽບຮ້ອຍ ປະຕູທາງເຂົ້າສວນບ່າວຕຽງ ພີ່ນ້ອງ ມີລັອກຄັກແນ່ ນີ້. ແບກເຂົ້າບໍ່ໄດ້ບໍ່ທາງລຸ່ມ? ອ້າວ ໄປກັນຮອດແບກ ກັນເລີຍ. ບໍ່ຢາກໃຫ້ເຂົ້າກໍເອົາອີກ ນ້ຳໝາກຈັບໃສ່ອີກ. ເພາະນ້ຳໝາກຈັບ ທັງນ້ຳໝາກຈັບບໍ່ສົ່ງລອດແລ້ວແບະ. ແຕ່ແບະບໍ່ເຫັນເຂົາປ່ອຍດອກນະແຖວນີ້ ບໍ່ເຫັນເຂົາປ່ອຍ. ນີ້ ຕົວຫຼັກມັນພັງໃໝ່. ແມ່ນແລ້ວ. ໂອ້ ແໜ້ນເປັນແໜ້ນເນາະ. ຈົນບໍ່ຕີງມັນ ຕີງດອກ ມາໄລ. ໄປພຸ້ນ ໄປພຸ້ນ ຫົວເກົ່າ. ໄປເບິ່ງໃໝ່ກ່ອນ. ລົດໄຖກໍບໍ່ໄດ້ມາຊ້ຳ ລົດໄຖໄມ່ມາ ວັນນີ້ຢຸດງານ. ຄັນມາໜ້າຈະແລ້ວຢູ່. ພີ້ເພິ່ນໄຖຫວ່ານນີ້ ເພິ່ນດຸດຫວ່ານນີ້ ສ່ຳນີ້ ແລ້ວກໍຍັງອີກເບື້ອງນັ້ນ ຍັງຫຼາຍຢູ່ເດ້ພີ່ນ້ອງເອີຍ. ນີ້ ທີ່ເຫັນນີ້ ຍັງຫຼາຍຢູ່. ດຽວບ່າວໂກຊິມ້ຽນຟືນກ່ອນພີ່ນ້ອງເອີຍ. ພີ້ ເພິ່ນດຸດຈັກໜ່ອຍ ເພິ່ນດຸດມາຖົມ ມາຖົມທາງນີ້. ນີ້ແຫຼະ ທາງນີ້ແຫຼະ ແຕ່ວ່າຕອນນີ້ບ່າວເມກເພິ່ນເມືອເຮືອນໃໝ່ເພິ່ນຫັ້ນ ພໍໄດ້ຍິນເພິ່ນວ່າ ໄດ້ຍິນອ້າຍແດງເພິ່ນວ່າມີຫວຽດມາ ມີວຽກກັບເພິ່ນ. ໂອ້ ປີລະ ຊິຍ້າຍເອົາໄມ້ໂຕນີ້ໄປມ້ຽນຢູ່ຫຼັກຂົວນີ້ພີ່ນ້ອງເອີຍ. ມາ ໂອ້ຍ ຮູ້ສຶກກະເຈັບຫົວເດ້. ຍ້າຍຟືນກ່ອນ. ແຕ່ວ່າປະຢູ່ນີ້ມັນຖືກເວລາເຂົາເຈົ້າຖົມມາຫັ້ນ ມັນຊິຖືກພີ່ນ້ອງ ນີ້ມັນຊິຖືກເບິດຫັ້ນເດ້. ເພາະວ່າກໍຊິຖົມເດ້ໜອງໂຕນີ້. ຫຼາຍພີ່ນ້ອງເອີຍ. ຄັນບໍ່ຕັດເຮັດຟືນກໍເສຍດາຍຖິ້ມພີ່ນ້ອງເອີຍ ເພາະວ່າຕັດເຮັດຟືນດີກວ່າ ສະບາຍໃນຍາມຈຳເປັນ ຢ່າງເຊັ່ນໃນຍາມຝົນ ມີຟືນດັງ. ານເຮົາຂຶ້ນມາແຕ່ລຸ່ມ ເລີຍປະຢູ່ຫັ້ນ. ໂອ້ຍ ຮຶບ ໜັກ ເມື່ອຍ. ເງິນຟືນກ່ອນ. ນີ້ກໍຝົນຊິມາແລ້ວ ຝົນຊິຕົກ. ໄມ້ ໄມ້ໃຫຍ່ໆ. ໂອ້ຍ ກະປອມ. ບ່າວເມກມາຮອດແລ້ວພີ່ນ້ອງເອີຍ. ພີ່ນ້ອງເອີຍເນາະ. ໂດຍ ກັບໄປກິນເຂົ້າກິນ. ອໍ ໄປຍໍຢູ່ນີ້ ຍໍຖ້າເອົາຟືນຂຶ້ນມາ ເມື່ອວານນີ້ເອົາຂຶ້ນຕອນນີ້ ແມ່ນ ເອົາຂຶ້ນຕອນນີ້ເບິດແລ້ວ ຈຶ່ງມາຍໍຢູ່ນີ້ ເພາະວ່າເຂົາຖົມໃນຕົວນີ້. ແຕ່ວ່າມື້ນີ້ກະລົດໄຖກໍບໍ່ມາຊ້ຳ. ໂດຍ ມື້ອື່ນຈັກຊິມາບໍ່ ມື້ອື່ນນີ້? ວ່າມື້ອື່ນ ລາວວ່າບໍ່? ມື້ອື່ນກໍຈັກຊິສວຍຈັກຊິເສົ້າ. ເມື່ອກີ້ນີ້ກະ ຄັນບໍ່ກໍແລ້ວແລ້ວ ນັ່ງພັກເບິ່ງຄືຊິເຈັບຫົວນີ້ນະ ແບບເມື່ອຍ ໆ. ຕັ້ງກ້ອງຕິ ຄົນຊ່ອຍ. ນີ້ຕັ້ງຢູ່ນີ້ກໍໄດ້. ໄປ ພີ່ນ້ອງເອີຍ ລຸຍງານເຮົາຕໍ່. ຍ້າຍຟືນ ຍ້າຍຟືນ ຢ້ານອື່ນເພິ່ນມາດຸດ. ພໍດີແລ້ວ ຍັງເຫຼືອແຕ່ຕົວໃຫຍ່ມັນ. ກະຈົມແລ້ວ ຕົວນ້ອຍໆມັນນະ. ໄປໃຫ້ບ່າວເມກຕົວໃຫຍ່ໆ ມາຊະ. ຈົມທາງນັ້ນນະ. ໃສ່ໃນນີ້ ປົງ. ມັນກໍເຈັບຫົວມິງ. ຕອກນ້ຳກັນຈະໂມຍໄວ້ ຕອກເສີມອີກ. ຈະຊື້ມາລະຕິ ຕະປູແປດ ຊື້ມາ 3 ໂລ. ບໍ່ພໍຊື້ ເນັ້ນງາມໆ ຈັ່ງຊີ້ນີ້ ຫວານຈຽບເລີຍ. ໂຈນ ໂຈນຢາດເນາະ. ຍາກນະ ໂຈນເອົາແບບນີ້ ງັດຈັ່ງໃດກໍບໍ່ໄດ້ ງັດຈັ່ງໃດກໍບໍ່ໄດ້ ເມືອຊະ. ໄປຊິໄດ້ດອກ ມັນກໍງັດຈົນເມື່ອຍ. ເພື່ອຊິໄດ້ນ້ຳໜຶ່ງເນາະ ງັດເມື່ອຍຢູ່ຫັ້ນແຫຼະ. ເຮັດດີເລີຍ ເອົາໄປຢູ່ກໍບໍ່ຊ່າງວ່າແຫຼະ. ໄດ້ບໍ່? ຢູ່ນີ້ແຫຼະ. ເຂົາກໍເລາະຂອງເຂົາເນາະ ແຕ່ຂອງເຮົານີ້ງາມອ່ຽມ ສົດໃສ. ຫວຽດມາແລ້ວບໍ່? ໂທໃສ່ ໃຫ້ໄປພຸ້ນ. ເບິ່ງຢ່າງໃກ້ຊິດ. ຕັດຫຼັງຄາບໍ່ ຫຼືເຮັດຫຍັງ? ຕັດຫຼັງຄາ ຕັດຫຼັງຄາໄວ້ກ່ອນ ເດີນມາ. ນີ້ກໍໃກ້ຊິຮອດຝົນແລ້ວເດ້ນີ້ເດ້. ຢ້ານໄມ້ວົງກົບ. ໃສ່ເຫຼັກບໍ່ ຫຼືວ່າໃສ່ໄມ້? ໜ້າໃສ່ໄມ້. ຂອງຢ້ຽມ ແບບນີ້. ມື້ນີ້ເປັນຊິເມື່ອຍໆ ມື້ນີ້ ມາເມື່ອກີ້ນີ້ ມາຮອດນີ້ ເຊົ້າຊັກເຄື່ອງແລ້ວ ຊັກເຄື່ອງຈຶ່ງອອກມາ. ຈະໄດ້ຕົວນີ້ ກຶ່ງຫັ້ນນະ ກຸກງິ້ວບໍ່? ເອີ ບໍ່ແມ່ນ ກຸກອີສັງລະ. ກິນນອນລະ. ກິນເອົາບໍ່? ກິນເອົາ. ຢູ່ຕິ ຕົວດຽວນີ້ ຜູ້ລະອັນໂລດ. ໂອ້ຍ. ປາ ໄດ້ບໍ່? ໂອ້ຍ ບິນຫົວມາເລີຍ. ຫົວຄາ. ໄປຕັ້ງເນາະ ນັ້ນເດ້ ແລ້ວກໍເຈາະມານີ້ອີກ ກໍນັ່ງມາເລີຍ ໄປຕັ້ງຢູ່ບ່ອນນັ້ນ. ນັ່ງເນາະ. ແມ່ນ ພໍໄດ້ຍາມມາສວນອີສັງ ໄດ້ນັ່ງ ຄືກົກງິ້ວໂຕນີ້ ຖ້າເຂົາບໍ່ຕັດຫັ້ນ ຊອຍເຮັດອັນນັ້ນ ຊອຍເຮັດໂຕະເຮັດແປ້ນເຮັດຫຍັງ. ໂອ້ຍ. ໂອເຄ ຮຽບຮ້ອຍ ສຳເລັດ ສຳເລັດອີກໜຶ່ງງານ. ຈັກໂມງນັ້ນນະ? 2 ໂມງເຄິ່ງ. 2 ໂມງ. ຮຽບຮ້ອຍພີ່ນ້ອງເອີຍເນາະ ນີ້ ເຮີ້ຍ ເພາະວ່າມື້ວານນີ້ ໂຕນີ້ແມ່ນວ່າເຂົາຊິຖົມເນາະ ເພິ່ນຊິຂວັດດິນມາແຕ່ເທິງພຸ້ນ ຖົມເບິດໂຕນີ້ ໃຫ້ມັນພຽງ ພຽງກັບຕົວເບື້ອງເຮົາພີ້. ເມື່ອຍ ໄປ ບັດນີ້ກັບ. ອອກໄປເບິ່ງຊ້າງ. ພໍ່ແມ່ເພິ່ນຊິໄປເຮືອນອາສວນພຸ້ນນະ ເພາະວ່າຊ່າງເພິ່ນເຮັດ. ຊິເບິ່ງແທນບໍ່? ໂດຍ ເບິ່ງແທນ. ຄູຊ່ອຍເນາະ ເພາະວ່າມື້ນີ້ກໍວຽກບໍ່ຫຼາຍເນາະ ເພາະວ່າ ແມ່ນ ເລັກໆນ້ອຍໆ ເພາະວ່າ ຂົວກໍບໍ່ທັນເຮັດ ເພາະວ່າເພິ່ນປັບດິນທັນແລ້ວ ເພາະວ່າລົດເພ. ໂດຍ. ເປັນມື້ອື່ນ ລົດກະເພ ມື້ອື່ນເພິ່ນມາແລ້ວກະກວດເທົ່ານັ້ນ ມັນລົງມາບັດນີ້ ພໍດີໄຄແນ່ແຫຼະ ພື້ນຫັ້ນຮຽບຮ້ອຍແລ້ວ ເອົາຂຶ້ນເທິງລະ ນີ້ ເອົາຂຶ້ນມານີ້ລະ ໄປ. ໂອເຄ. ໂດຍ ໂດຍ ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ທາງບ່າວໂກ້ເອງກະຊິສືບຕໍ່ເນາະ ພີ່ນ້ອງເນາະ ຊິເບິ່ງຢູ່ນີ້ນຳອ້າຍແດງເພິ່ນ ພີ່ນ້ອງເອີຍ ທາງບ່າວເມກເພິ່ນແມ່ນວ່າຊິໄປເຮັດຢູ່ເຮືອນພຸ້ນ ໄປຍາມ ໄປເບິ່ງວຽກເຮັດ ຫຼືວ່າວຽກຕັດຫຼັງຄາຢູ່ເຮືອນເພິ່ນ ພີ່ນ້ອງເອີຍເນາະ ມື້ນີ້ກະ ເພາະວ່າລົດໄຖກະບໍ່ໄດ້ມາມື້ນີ້ ພີ່ນ້ອງເອີຍ ເພ ລົດເພ ເຂົາຍັງບໍ່ທັນໄດ້ຈອດໃຫ້ເພິ່ນຊ້ຳ ມື້ອື່ນພຸ້ນແຫຼະ ແລ້ວເຂົາຈອດແລ້ວເພິ່ນຈຶ່ງມາ ແລ້ວກະຈຶ່ງຊິມາເບິ່ງນຳເພິ່ນອີກຕື່ມ ພີ່ນ້ອງເນາະ ແຕ່ວ່າບ່າວເມກເພິ່ນຊິທ່ຽວໄປທ່ຽວມາຫັ້ນ ຢ້ານບໍ່ທັນ ພີ່ນ້ອງນະ ຢ້ານຊ້າຫັ້ນນະ ເພາະເພິ່ນຊິເບິ່ງຢູ່ຫັ້ນແດ່ ແຕ່ຕອນເຊົ້າເພິ່ນຈະຊິໄດ້ເຂົ້າມາຢູ່ດອກ ພີ່ນ້ອງ ມາເບິ່ງຢູ່ນີ້ ພີ່ນ້ອງເນາະ ບັດນີ້ກະທາງບ່າວໂກ້ກະອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຜູ້ເພິ່ນເບິ່ງຢູ່ນີ້ ໃຫ້ແຕ່ຢູ່ດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຈະຮັ່ງຈະມີ ຈະລ່ຳຈະລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ຈັ່ງໃດກໍຂໍໃຫ້ແມ່ບ່າວຕຽງເນາະ ໃຫ້ຫາຍດີໄວໆ ເນາະ ໃຫ້ອອກຈາກໂຮງໝໍໄວໆ ໃຫ້ຫາຍເນາະ ບັດນີ້ທາງບ່າວໂກ້ເອງກໍຊິຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປນຳ ພີ່ນ້ອງເນາະ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກ້ນະ ພີ່ນ້ອງເນາະ ບາຍບາຍ.